2026 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ, ບໍລິສັດໂຮໂນລາວໄດ້ເປີດໂຕສະມາດໂຟນລຸ້ນໃໝ່ລ່າສຸດ ນັ້ນກໍຄື ໂຮໂນ X9D 5G ພ້ອມທັງໄດ້ສະຫຼຸບເຖິງຄວາມສຳເລັດຜົນງານຂອງປີ 2025 ແລະ ກິດຈະກຳຈົກສະຫຼາກຂອງລາງວັນໃຫ້ກັບບັນດາຕົວແທນທົ່ວປະເທດນຳອີກດ້ວຍທ່ານຜູ້ຊົມ. ເຊິ່ງສຳລັບສະມາດໂຟນລຸ້ນໃໝ່ລ່າສຸດນີ້ຍັງມາພ້ອມກັບຄວາມທົນທານ ແລະ ແບັດເຕີຣີທີ່ໃຫຍ່ແບບຈັດເຕັມ ແລະ ສຳລັບໂຮໂນ X9D 5G ເປັນສະມາດໂຟນທີ່ສຸດຄຸ້ມ ແລະ ຄົບຈົບໃນໜ່ວຍດຽວ ເພາະສຸດຍອດຄວາມທົນທານ ແລະ ຢືນໜຶ່ງໃນເລື່ອງຂອງຄວາມແຂງແກ່ນ ທົນທານທຸກການໃຊ້ງານ. ພ້ອມນັ້ນຍັງມາພ້ອມກັບແບັດເຕີຣີທີ່ໃຫຍ່ທີ່ສຸດໃນວົງການໂທລະສັບ 8300 ແອມເນາະ ມິລລີແອມ ໃຊ້ໄດ້ດົນເຖິງ 3 ວັນກັນເລີຍ, ຮອງຮັບການສາກໄວແບບຊູເປີຊາເຈີ 66 ວັດ, ຕົວເຄື່ອງເປັນສະແນັບດຣາກອນ 6 ເຈນ 4 ແລະ ລະບົບ AI ແບບຈັດເຕັມ ຢ່າງເຊັ່ນ AI Eraser, AI Outpainting, AI Translate ແລະ Google Gemini ແລະ ຍັງມີອີກຫຼາກຫຼາຍຟັງຊັນທີ່ລໍຖ້າໃຫ້ທ່ານນັ້ນໄດ້ສຳຜັດເປັນເຈົ້າຂອງໄດ້ແລ້ວທ່ານຜູ້ຊົມ. ແລະ ພ້ອມດຽວກັນນັ້ນເນາະ ສຳລັບໂທລະສັບສະມາດໂຟນລຸ້ນໃໝ່ລ່າສຸດນີ້ ເໝາະກັບທຸກສະພາບຂອງການໃຊ້ງານເລີຍ, ບໍ່ວ່າຈະເປັນຢູ່ໃນອຸນຫະພູມທີ່ຮ້ອນ ຫຼືວ່າຮ້ອນສຸດໆ ຈົນໄປເຖິງໜາວ ແລະ ໜາວສຸດໆ ກໍເອົາຢູ່ໄດ້. ພ້ອມນັ້ນຍັງມາພ້ອມກັບມາດຕະຖານຂອງການກັນນ້ຳແບບມາດຕະຖານ IPX9K ທົນຕໍ່ຝົນກະເດັນຖືກໄດ້ເນາະ ແລະ ການສຳຜັດກັບນ້ຳທີ່ມີແຮງດັນສູງ. ພ້ອມນັ້ນກໍຍັງມາພ້ອມກັບການປ້ອງກັນຝຸ່ນແບບມາດຕະຖານ IP6X ເພື່ອປ້ອງກັນອະນຸພາກນ້ອຍໆ ຢ່າງເຊັ່ນ ດິນຊາຍ ແລະ ກໍຂີ້ຝຸ່ນການກໍ່ສ້າງຕ່າງໆ. ແລະ ພ້ອມນັ້ນທ່ານຜູ້ຊົມ ສຳລັບລຸ້ນນີ້ແມ່ນມາໃຫ້ເລືອກໄດ້ເຖິງສາມສີ ຈັບຈອງເປັນເຈົ້າຂອງໄດ້ແລ້ວ ບໍ່ວ່າຈະເປັນສີ Reddish Brown, ສີ Sunrise Gold ແລະ ສີ Titanium Black. ພ້ອມນັ້ນຍັງມີວາງຈຳໜ່າຍແລ້ວມື້ນີ້ກັບຕົວແທນທົ່ວປະເທດ ກັບໂທລະສັບສະມາດໂຟນ ໂຮໂນ X9D 5G ມາພ້ອມກັບໜ່ວຍຄວາມຈຳ 24 ກິກະໄບ ບວກ 256 ກິກະໄບ ແລະ ຍັງມີ 12 ກິກະໄບ ບວກ 12 ກິກະໄບ Extended RAM ລາຄາພຽງແຕ່ 8,499,000 ກີບທ່ານຜູ້ຊົມ. ພິເສດຍັງມີໂປຣໂມຊັນສັ່ງຈອງໄດ້ນັບຕັ້ງແຕ່ວັນທີ 23 ຈົນໄປເຖິງວັນທີ 29 ມັງກອນ 2026 ນີ້ ຈະໄດ້ຮັບທັນທີເລີຍຂອງແຈກຂອງແຖມຢ່າງຫຼວງຫຼາຍ ບໍ່ວ່າຈະເປັນຂອງແຖມເປັນລຳໂພງບລູທູດ ໂຮໂນ Choice Portable Bluetooth Speaker Pro ເນາະ ມູນຄ່າ 1,999,000 ກີບ ມອບໃຫ້ຟຣີ ແລະ ຍັງມີຊຸດຂອງແຖມພິເສດຈາກທາງໂຮໂນ ບໍ່ວ່າຈະເປັນເສື້ອກັນລົມໂຮໂນ, ຄັນຮົ່ມໂຮໂນ, ກະເປົາເປ້ໂຮໂນ, ໝວກໂຮໂນ ມູນຄ່າ 1 ລ້ານກີບ. ສົນໃຈເນາະ ສຳລັບລູກຄ້າທ່ານໃດທີ່ວ່າສົນໃຈ ແມ່ນສາມາດສອບຖາມຂໍ້ມູນເພີ່ມຕື່ມກັນໄດ້ ກັບໝາຍເລກໂທລະສັບກໍຄື 02028895555 ອີກຄັ້ງໜຶ່ງເນາະ ສຳລັບທ່ານໃດສົນໃຈ ນັ້ນກໍຄືໝາຍເລກໂທລະສັບ 02028895555 ນັ້ນເອງທ່ານຜູ້ຊົມ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດຂອງການເປີດໂຕສະມາດໂຟນລຸ້ນໃໝ່ລ່າສຸດກັບທາງ ໂຮໂນ X9D 5G ຢ່າງຍິ່ງໃຫຍ່ອະລັງການ ແລະ ຮັບປະກັນຄວາມທົນທານ, ແຂງແກ່ນ, ກັນຝຸ່ນ, ກັນນ້ຳໄດ້. ສຳລັບທ່ານໃດທີ່ວ່າຢາກຈະໄດ້ສະມາດໂຟນທີ່ຄຸ້ມຄ່າ ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຈະໄດ້ຈັດງານມະຫາກຸສົນບຸນຄັ້ງຍິ່ງໃຫຍ່ ແຫ່ສູດສາທະຍາຍພະໄຕປິດົກ ພ້ອມທັງສະເຫຼີມສະຫຼອງອາຄານປະທານສົງສູນກາງ ອພສ ແລະ ພິທີຫົດສົງພະມະຫາເຖລາພິເສກ ເປັນການສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ແລະ ລະດົມທຶນສົມທົບການກໍ່ສ້າງອາຄານສຳນັກງານປະທານສູນກາງ ອພສ ຫຼັງໃໝ່ທີ່ຍັງຄ້າງຊຳລະ, ພ້ອມທັງພິທີສະເຫຼີມສະຫຼອງຍົກຍອດຊໍ່ຟ້າອາຄານສຳນັກງານປະທານສູນກາງ ອພສ ໃນວັນທີ 26 ຈົນເຖິງວັນທີ 31 ມັງກອນທີ່ຈະມາເຖິງນີ້ ຢູ່ເດີ່ນພະທາດຫຼວງວຽງຈັນ. ພະອາຈານໃຫຍ່ ອະທິປະໄຕ ໄມຕີຈິດ ຮອງປະທານສູນກາງ, ຫົວໜ້າຫ້ອງການບໍລິຫານສູນກາງ ອພສ ແຫ່ງ ສປປ ລາວ ພ້ອມດ້ວຍພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານສູນກາງ ອພສ ແຫ່ງ ສປປ ລາວ, ຫົວໜ້າກຳມາທິການສາທາລະນຸປະການ ໄດ້ຕາງໜ້າອົງການສູນກາງ ອພສ ຖະແຫຼງຂ່າວງານບຸນດັ່ງກ່າວ ໃນວັນທີ 23 ມັງກອນ 2026 ທີ່ອາຄານປະທານສົງສູນກາງ ອພສ ແລະ ໄດ້ໃຫ້ຮູ້ວ່າ ງານບຸນໃນຄັ້ງນີ້ຖືເປັນນິມິດໝາຍອັນດີງາມທາງດ້ານວັດທະນະທຳ ແລະ ສາສະໜາ, ເຊິ່ງມີຈຸດປະສົງຫຼັກເພື່ອສ້າງຄວາມເປັນສິລິມົງຄຸນແກ່ປະເທດຊາດ ແລະ ເຊີດຊູພະທຳມະຄຳສອນ, ໂດຍຈະມີກິດຈະກຳສຳຄັນຄື ພິທີສູດສາທະຍາຍພະໄຕປິດົກລາວ, ພະວິໄນ, ພະສູດ ແລະ ພະອະທິທຳ ຢ່າງເຕັມຮູບແບບ ຕະຫຼອດ 3 ວັນ ຢູ່ພາຍໃນກົມມະລຽນພະທາດຫຼວງ ເພື່ອແຜ່ເມດຕາບາລະມີ ແລະ ສົ່ງເສີມການສຶກສາຄຳສອນຂອງອົງພະສຳມາສຳພຸດທະເຈົ້າ ໃຫ້ຄົງຢູ່ຄູ່ກັບຊາດລາວ ແລະ ເປັນການສ້າງບາລະມີທຳໃຫ້ແກ່ຕົນເອງ ແລະ ຄອບຄົວທີ່ມີມຸທິຕາມະຫາເຖລາພິເສກ ຖືວ່າເປັນວາລະອັນສຳຄັນ ແລະ ສັກສິດໃນການຈັດການປະກອບພິທີຫົດສົງມຸທິຕາມະຫາເຖລາພິເສກ ແດ່ພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງ ອພສ ອົງທີ 7 ແລະ ຄະນະສົງຜູ້ຈັດທຳພະໄຕປິດົກລາວ ຈຳນວນ 13 ອົງ ເພື່ອສະແດງເຖິງຄວາມຮູ້ກະຕັນຍູຮູ້ບຸນຄຸນທີ່ມີຕໍ່ການນຳ ຜູ້ທີ່ວ່ານຳພາສູງສຸດຂອງຄະນະສົງລາວ ແລະ ຍົກຍ້ອງບຸກຄົນທີ່ມີຄຸນງາມຄວາມດີ, ຜູ້ທີ່ເສຍສະຫຼະກຳລັງກາຍ, ກຳລັງໃຈໃນການຊີ້ນຳນຳພາພະສົງ ແລະ ຮຽບຮຽງພະທຳຄຳສອນ. ການໄດ້ຮ່ວມຫົດສົງພະມະຫາເຖລະ ຖືເປັນມົງຄຸນອັນສູງສຸດ, ເຊິ່ງໃນຊີວິດໜຶ່ງບໍ່ໄດ້ມີໂອກາດພົບເຫັນໄດ້ງ່າຍໆ. ພິທີສະເຫຼີມສະຫຼອງ ແລະ ຍົກຍອດຊໍ່ຟ້າອາຄານສຳນັກງານປະທານສູນກາງ ອພສ ຫຼັງໃໝ່ ເຊິ່ງເປັນສູນກາງບໍລິຫານງານສົງທີ່ທັນສະໄໝ. ທັງນີ້ທາງຄະນະກຳມະການຈັດງານຍັງໄດ້ເປີດໂອກາດໃຫ້ພຸດທະສາສະນິກະຊົນໄດ້ຮ່ວມບໍລິຈາກທຶນສົມທົບ ເພື່ອຊຳລະຄ່າກໍ່ສ້າງອາຄານທີ່ຍັງຄ້າງຊຳລະ. ການໄດ້ຮ່ວມບໍລິຈາກປັດໄຈ ແລະ ຮ່ວມພິທີຍົກຍອດຊໍ່ຟ້າ ປຽບເໝືອນການໄດ້ຝາກຊື່ ແລະ ບຸນກຸສົນໄວ້ໃນແຜ່ນດິນ, ເປັນວິຫານທານທີ່ມີອານິສົງແຮງ, ກໍ່ໃຫ້ເກີດຄວາມສົມບູນພູນສຸກໃນຊີວິດ. ເຊິ່ງວ່າວາລະທີ່ຈະຈັດພິທີການຕ່າງໆ, ການກຳນົດກໍຄືໃນວັນຈັນ ວັນທີ 26 ມັງກອນ 2026 ຂຶ້ນ 8 ຄ່ຳເດືອນ 3 ກໍຄືມື້ນີ້ນະທ່ານຜູ້ຊົມ, ເວລາ 16 ໂມງ ເຕົ້າໂຮມມວນຊົນຢູ່ສວນເຈົ້າຟ້າງຸ່ມ ເວລາ 17 ໂມງ 00 ເລີ່ມຂະບວນແຫ່ພະໄຕປິດົກອອກຈາກສວນເຈົ້າຟ້າງຸ່ມ ມຸ່ງໜ້າສູ່ປະຕູໄຊ ເວລາ 19 ໂມງ 30 ພິທີເປີດງານຢ່າງເປັນທາງການຢູ່ລານດ້ານໜ້າພະເຈົ້າໄຊຍະເສດຖາທິລາດ ທາດຫຼວງວຽງຈັນ. ວັນທີ 27 ຫາວັນທີ 29 ມັງກອນ ຂຶ້ນ 9 ຄ່ຳຫາ 11 ຄ່ຳເດືອນ 3 ເວລາ 8 ໂມງເຊົ້າຈົນເຖິງ 8 ໂມງແລງ ພິທີສູດສາທະຍາຍພະໄຕປິດົກລາວ, ພະວິໄນ, ພະສູດ ແລະ ພະອະທິທຳ ຕາມລຳດັບວັນ ຢູ່ພາຍໃນກົມມະລຽນພະທາດຫຼວງ. ວັນສຸກທີ 30 ມັງກອນ 2026 ຂຶ້ນ 12 ຄ່ຳເດືອນ 3 ເວລາ 8 ໂມງ ພິທີຫົດສົງເຖລາພິເສກ ຄະນະສົງຈັດທຳພະໄຕປິດົກລາວ 13 ອົງ ຢູ່ເດີ່ນດ້ານໜ້າຫໍທຳມະສະພາ ເວລາ 16 ໂມງ 00 ພິທີຍົກຍອດຊໍ່ຟ້າກຸຕິອາຄານປະທານສົງເຈັດຍອດ ແລະ ພິທີສູດປະລິຕະມຸງຄຸນ ເວລາ 18 ໂມງ 00 ຟັງປາຖະກະຖາທຳຄວາມສຳຄັນຂອງພະໄຕປິດົກ ຢູ່ລານດ້ານໜ້າພະເຈົ້າໄຊຍະເສດຖາທິລາດ. ວັນເສົາທີ 31 ມັງກອນ ຂຶ້ນ 13 ຄ່ຳເດືອນ 3 ເວລາ 7 ໂມງ ພິທີຕັກບາດຖວາຍສັງຄະທານພະສົງ 130 ອົງ ຢູ່ກຸຕິອາຄານປະທານສົງ ເວລາ 8 ໂມງ 00 ພິທີແຫ່ ແລະ ພິທີຫົດສົງເຖລາພິເສກ ພະ ແລະ ການຕ້ານອັກຄີໄພ ຢູ່ໂຮງສີເຂົ້າບ້ານທ່າໂພ IDP ເມືອງໂຂງ ແຂວງຈຳປາສັກ. ໃນວັນທີ 22 ມັງກອນ 2026 ທີ່ຜ່ານມາ, ເຈົ້າໜ້າທີ່ຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງຈຳປາສັກ ໄດ້ລົງເຄື່ອນໄຫວຝຶກອົບຮົມວຽກງານມອດໄຟ ຢູ່ທີ່ໂຮງສີເຂົ້າບ້ານທ່າໂພ IDP ເມືອງໂຂງ ແຂວງຈຳປາສັກ ໂດຍການໃຫ້ກຽດຝຶກອົບຮົມຂອງທ່ານພັນໂທ ກອງຂັນພອນ ຈະເລີນ ຮອງຫົວໜ້າພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງຈຳປາສັກ ພ້ອມຄະນະມີ ທ່ານ ສົມສາຄອນ ເພັດວິໄສ ຫົວໜ້າບໍລິຫານໂຮງສີບ້ານທ່າໂພ IDP ພ້ອມດ້ວຍນັກສຳມະນາກອນເຂົ້າຝຶກອົບຮົມຢ່າງພ້ອມພຽງກັນດ້ວຍນັ້ນເອງ ທ່ານຜູ້ຊົມເນາະ. ຖືວ່າເປັນການຝຶກອົບຮົມທີ່ສາມາດໃຫ້ກັບບຸກຄົນດັ່ງກ່າວເນາະ ສາມາດນຳໃຊ້ໄດ້ໃນການທີ່ວ່າຈະເກີດເຫດການດັ່ງກ່າວນັ້ນເອງ ທ່ານຜູ້ຊົມເນາະ. ເຊິ່ງວ່ານີ້ກໍເປັນອີກໜຶ່ງວຽກງານທີ່ຢາກຈະລາຍງານໃຫ້ທ່ານຜູ້ຊົມຕິດຕາມຮັບຊົມໄປນຳກັນນັ້ນເອງ. ເຈົ້າ ທ່ານຜູ້ຊົມ, ພ້ອມດຽວກັນນັ້ນມາຕິດຕາມເບິ່ງອີກໜຶ່ງຂໍ້ມູນຂ່າວ, ເຊິ່ງໃນນີ້ທາງນະຄອນຫຼວງວຽງຈັນກໍໄດ້ມີການກວດກາຄວາມເປັນລະບຽບຮຽບຮ້ອຍ, ກຽມພ້ອມໃຫ້ແກ່ການປ່ຽນທິດທາງຂອງການສັນຈອນໃນນະຄອນຫຼວງວຽງຈັນ. ຕິດຕາມຂໍ້ມູນຄັ້ງນີ້ພ້ອມກັນ. ສຳລັບວຽກງານດັ່ງກ່າວນີ້, ທາງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ຮ່ວມກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື BRT ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ກໍໄດ້ລົງກວດກາຄວາມເປັນລະບຽບຮຽບຮ້ອຍ ສຳລັບການຕິດຕັ້ງປ້າຍ, ການແຕ້ມເສັ້ນ ແລະ ກໍການຕິດຕັ້ງໄຟອຳນາດ ໃຫ້ສອດຄ່ອງກັບເສັ້ນທາງທີ່ຈະມີການປ່ຽນທິດທາງຂອງການສັນຈອນໃນຈຳນວນເຈັດເສັ້ນທາງດ້ວຍກັນ ທ່ານຜູ້ຊົມ. ສະນັ້ນ ໃນຄ່ຳວັນທີ 23 ມັງກອນ 2026 ທີ່ຜ່ານມາ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຫຼືວ່າ ຍທຂ ນະຄອນຫຼວງວຽງຈັນ ໄດ້ຮ່ວມກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື BRT ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ເຊິ່ງນຳໂດຍທ່ານ ພຸດທະເສນ ສິນທະວົງ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ທ່ານ ຄຳພັນ ວັດທະນາ ຫົວໜ້າໂຄງການກໍ່ສ້າງລົດເມ BRT ແລະ ກໍພາກສ່ວນທີ່ກ່ຽວຂ້ອງ ລົງສຳຫຼວດຄວາມຖືກຕ້ອງ ແລະ ຄວາມເປັນລະບຽບຮຽບຮ້ອຍ ສຳລັບເສັ້ນທາງທີ່ຈະໄດ້ມີການປ່ຽນທິດທາງຂອງການສັນຈອນນັ້ນເອງ. ແລະ ໃນນັ້ນ ທ່ານ ພຸດທະເສນ ສິນທະວົງ ເພິ່ນກໍໄດ້ກ່າວວ່າ ການລົງກວດກາໃນຄັ້ງນີ້ແມ່ນມີຖະໜົນເສດຖາທິລາດ, ຖະໜົນຟ້າງຸ່ມ, ຖະໜົນດອນຈັນ ແລະ ຖະໜົນມະໂຫສົດ. ຜ່ານການລົງກວດກາເຫັນໄດ້ວ່າສາມາດຈັດຕັ້ງປະຕິບັດໂດຍພື້ນຖານ, ແຕ່ຍັງມີບາງຈຸດຈະຕ້ອງໄດ້ມີການໄດ້ປັບປຸງ, ຢ່າງເຊັ່ນ ການຕິດຕັ້ງ, ຂໍອະໄພ, ຢ່າງເຊັ່ນ ການຕິດຕັ້ງປ້າຍທີ່ຍັງບໍ່ທັນຖືກກັບເຕັກນິກ, ການຕິດຕັ້ງໄຟອຳນາດຍັງບໍ່ທັນແທດເໝາະກັບລະບຽບການບາງບ່ອນ, ຕິດຕັ້ງກັບຂອງທາງເກີນໄປເນາະ, ກໍຄືຕິດຕັ້ງເກີນຂອບທາງເກີນໄປເນາະທ່ານຜູ້ຊົມ. ສະນັ້ນຈະຕ້ອງໄດ້ສຸມໃສ່ປັບປຸງແກ້ໄຂໃຫ້ຖືກກັບເຕັກນິກແບບ 100% ກ່ອນທີ່ຈະເປີດປ່ຽນທິດທາງຂອງການສັນຈອນ. ສຳລັບການປັບປຸງແມ່ນຄາດວ່າຈະສຳເລັດໄວໆນີ້. ສະນັ້ນແລ້ວ ກ່ອນທີ່ຈະໄດ້ມີການເປີດນຳໃຊ້ເສັ້ນທາງຂອງການປ່ຽນທິດທາງຢ່າງເປັນທາງການເນາະ, ດັ່ງນັ້ນແລ້ວທາງພະແນກການຕ່າງໆ ເພິ່ນກໍໄດ້ມີການສຳຫຼວດເບິ່ງຄວາມເປັນລະບຽບຮຽບຮ້ອຍ ລວມໄປເຖິງຄວາມປອດໄພກັນດ້ວຍ. ສະນັ້ນແລ້ວເນາະ ໃນຕອນນີ້ກໍຍັງບໍ່ທັນໄດ້ມີການນຳໃຊ້ຢ່າງເປັນທາງການກັນເທື່ອ. ສະນັ້ນແລ້ວ ຖ້າຫາກວ່າມີຄວາມຄືບໜ້າແນວໃດເພີ່ມຕື່ມ ແນ່ນອນທາງລາຍການຂອງພວກເຮົາ ຫົກຂຶ້ນ. ສຳລັບງານບຸນດັ່ງກ່າວນີ້ເປັນງານບຸນກາບໄຫວ້ຕົ້ນໄມ້ມະນີໂຄດ, ເຊິ່ງເປັນຕົ້ນໄມ້ອັນສັກສິດຄູ່ບ້ານຄູ່ເມືອງ ຢູ່ທີ່ແຫຼ່ງທ່ອງທ່ຽວນ້ຳຕົກຕາດຄອນພະເພັງ. ສຳລັບງານດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 12 ແລະ ວັນທີ 13 ມັງກອນ 2026 ນີ້. ສຳລັບວັນຈັນ ວັນທີ 12 2026 ໃນເວລາ 16 ໂມງເປັນຕົ້ນໄປນັ້ນ ຈະມີພິທີຟັງທຳມະເທດສະໜາ, ສູດປະລິຕະມົງຄຸນ ແລະ ມ່ວນຊື່ນກັບການຄົບງານໝໍລຳເລື່ອງ ແລະ ວົງດົນຕີ. ສ່ວນວັນອັງຄານ ວັນທີ 13 ມັງກອນ 2026 ໃນເວລາ 7 ໂມງ 30 ຕອນເຊົ້າເປັນຕົ້ນໄປ ຈະມີການຮ່ວມໃສ່ບາດຖວາຍກອງບຸນ ເພື່ອຄວາມເປັນສິລິມົງຄຸນໃຫ້ແກ່ຊີວິດພະສົງ ແລະ ຍັງມີພະສົງເຂົ້າຮ່ວມເກົ້າອົງດ້ວຍກັນ. ແລະ ໃນພາຍໃນງານເນາະ ຍັງມີການວາງຂາຍສິນຄ້າໂອດອບ, ອາຫານປະຈຳທ້ອງຖິ່ນ ແລະ ກິດຈະກຳອື່ນໆອີກຢ່າງຫຼວງຫຼາຍ. ດັ່ງນັ້ນແລ້ວຈຶ່ງໄດ້ມີການປະຊາສຳພັນໃຫ້ແກ່ບັນດາທ່ານນັ້ນໄດ້ຮັບຊາບນຳກັນ, ໂດຍສະເພາະກໍຄືການຈັດງານບຸນຕົ້ນໄມ້ມະນີໂຄດນັ້ນເອງ, ເປັນອີກໜຶ່ງສິ່ງທີ່ຫຼາຍໆທ່ານຮູ້ຈັກກັນດີ, ໄປທາງແຂວງຈຳປາສັກກໍຕ້ອງໄດ້ທີ່ແຂວງຄຳມ່ວນ. ໃນລະຫວ່າງວັນທີ 16 ຈົນໄປເຖິງ, ຂໍອະໄພ, ໃນລະຫວ່າງວັນທີ 12 ຈົນໄປເຖິງວັນທີ 16 ມັງກອນ 2026 ນີ້, ທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍບັນດາກົມທີ່ກ່ຽວຂ້ອງ ແມ່ນໄດ້ລົງຊຸກຍູ້ຕິດຕາມວຽກງານການຄຸ້ມຄອງ ປົກປັກຮັກສາ ແລະ ພັດທະນາປ່າໄມ້, ທີ່ດິນປ່າໄມ້ ໃນກອບກິດຈະກຳຂອງໂຄງການພູມິທັດປ່າໄມ້ ແລະ ຊີວິດການເປັນຢູ່ໃນ ສປປ ລາວ ຫຼື LLL. ສຳລັບມື້ທຳອິດຂອງການເຄື່ອນໄຫວຢູ່ທີ່ແຂວງຄຳມ່ວນ ແມ່ນໄດ້ເດີນທາງໄປສະຖານທີ່ທ່ອງທ່ຽວທາງທຳມະຊາດຂຸນກອງແລງ ເມືອງຫີນບູນ, ເຊິ່ງໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທ່ານ ພັນທະຈິດ ອິນທິລາດ ປະທານບໍລິສັດອິນທາ ຄໍເປີເຣຊັນ ຈຳກັດ ແຫຼ່ງທ່ອງທ່ຽວຂຸນກອງແລ ສຳລັບປະທານພາຍໃຕ້ຊື່ບໍລິສັດ ກຣີນເວີ ຈຳກັດຜູ້ດຽວ, ກໍຄືບໍລິສັດໃນເຄືອຂອງບໍລິສັດອິນທາ ຄໍເປີເຣຊັນ ຈຳກັດນັ້ນເອງ. ຫຼັງຈາກນັ້ນ ທ່ານ ພັນທະຈິດ ອິນທິລາດ ກໍໄດ້ລາຍງານກ່ຽວກັບສະຖານທີ່ທ່ອງທ່ຽວທາງທຳມະຊາດຂຸນກອງແລງ, ລວມເຖິງການພັດທະນາພື້ນຖານໂຄງລ່າງ, ສິ່ງອຳນວຍຄວາມສະດວກ ແລະ ກິດຈະກຳຂອງການທ່ອງທ່ຽວປະເພດຕ່າງໆ. ຄຳສະເໜີຂອງບໍລິສັດຜູ້ສຳປະທານຕໍ່ຂະແໜງການທີ່ກ່ຽວຂ້ອງຂອງທາງພາກລັດ ແລະ ຂອດການຮ່ວມມືປະສານງານກັບພາກລັດ ເພື່ອພັດທະນາ ແລະ ຍົກລະດັບແຫຼ່ງທ່ອງທ່ຽວແຫ່ງນີ້ໃຫ້ເປັນທີ່ຮູ້ຈັກຂອງນານາຊາດນັ້ນເອງ. ແລະ ໃນໂອກາດດັ່ງກ່າວນັ້ນ, ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍບັນດາກົມທີ່ກ່ຽວຂ້ອງ ກໍໄດ້ກ່າວມີຄຳຄິດຄຳເຫັນຕໍ່ພິທີວ່າ, ຈາກການນຳສະເໜີກໍເຫັນໄດ້ວ່າທາງບໍລິສັດໄດ້ມີຄວາມພະຍາຍາມໃນການພັດທະນາໂຄງການນີ້ຂຶ້ນມາ, ຈົນມາຮອດປັດຈຸບັນນີ້ກໍເຫັນວ່າໂຄງການໄດ້ປາກົດມີໝາກຜົນ ແລະ ປະຈັກຕາ, ເປັນໂຄງການທີ່ດີ ແລະ ເປັນໂຄງການຕົວແບບ. ພ້ອມກັນນັ້ນກໍມີທ່າແຮງຫຼາຍອັນ, ເຊິ່ງເຫັນວ່າທ່າແຮງຈຸດພິເສດຂອງເຂດນີ້ແມ່ນມີຫຼາຍກວ່າບ່ອນອື່ນ, ເຊິ່ງພາກສ່ວນທີ່ກ່ຽວຂ້ອງແມ່ນໄດ້ໃຫ້ການສະໜັບສະໜູນ ແລະ ຊົມເຊີຍ. ພ້ອມນັ້ນກໍເຫັນວ່າມີຫຼາກຫຼາຍຈຸດທີ່ເປັນສິ່ງທ້າທາຍ, ສະນັ້ນທາງກະຊວງກະສິກຳ ແລະ ສິ່ງແວດລ້ອມ ແມ່ນມີຄວາມຍິນດີທີ່ຈະຮ່ວມກັບທາງບໍລິສັດ ແລະ ອົງການປົກຄອງທ້ອງຖິ່ນ ເພື່ອສືບຕໍ່ຊຸກຍູ້ການພັດທະນາໂຄງການນີ້ໃຫ້ດີຂຶ້ນ, ເປັນຕົ້ນແມ່ນການປົກປັກຮັກສາປ່າໄມ້ ກໍຄືສິ່ງແວດລ້ອມອ້ອມຂ້າງ, ເຮັດແນວໃດໃຫ້ໄດ້ຮັບການປົກປັກຮັກສາໃຫ້ມີຄວາມຍືນຍົງ, ຕິດພັນກັບການມີສ່ວນຮ່ວມຂອງພໍ່ແມ່ປະຊາຊົນ. ນອກຈາກນັ້ນ, ຍັງເປັນການຂຶ້ນທະບຽນປ່າສະຫງົບ ແລະ ຊີວະນານາພັນຕ່າງໆ ກໍເປັນສິ່ງທີ່ທ້າທາຍ, ໂດຍສະເພາະທາງພາກລັດຈະຕ້ອງໄດ້ຊ່ວຍຊຸກຍູ້ພັດທະນາໂຄງການນີ້ໃຫ້ເປັນຮູບປະທຳນັ້ນເອງ. ພ້ອມດຽວກັນນັ້ນ, ຍັງເປັນວຽກງານການຮັບຮູ້ສິດນຳໃຊ້ທີ່ດິນ ແລະ ຮູບແບບຂອງການທ່ອງທ່ຽວ, ເຊິ່ງແມ່ນຄວາມພະຍາຍາມຂອງຜູ້ປະກອບການໃນການປົກປັກຮັກສາປ່າສະຫງວນແຫ່ງນີ້, ເຊິ່ງກໍເປັນເຂດຕິດຈອດກັບປ່າສະຫງວນ. ການພັດທະນາການທ່ອງທ່ຽວຂອງບໍລິສັດແມ່ນຖືກຕ້ອງກັບນິຍາມການທ່ອງທ່ຽວແບບອະນຸລັກ, ໂດຍອັນທີໜຶ່ງແມ່ນສົ່ງເສີມກິດຈະກຳການປົກປັກຮັກສາປ່າໄມ້, ອັນທີສອງ ຟື້ນຟູປ່າ ແລະ ສົ່ງເສີມຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ, ເຊິ່ງສິ່ງທີ່ຮີບດ່ວນທີ່ສຸດຄືຕ້ອງມີໂຄງສ້າງການຄຸ້ມຄອງພາຍໃນເຂດນີ້, ໂດຍຕ້ອງມີນິຕິກຳ ແລະ ແຕ່ລະບ້ານຕ້ອງມີການປັກຫຼັກໝາຍຂອບເຂດຄືນໃໝ່. ເຊິ່ງໃນຂອບເຂດປ່າສະຫງວນພູຫີນປູນແມ່ນ, ຂໍອະໄພ, ເຊິ່ງຢູ່ໃນຂອບເຂດປ່າສະຫງວນພູຫີນບູນແມ່ນມີພຽງພາບຖ່າຍທາງອາກາດ, ລວມໄປເຖິງປ່າສະຫງວນບ້ານຕ່າງໆ. ສ່ວນຂອບເຂດບ້ານແມ່ນຍັງບໍ່ທັນໄດ້ຮັບການຈັດຕັ້ງປະຕິບັດ, ໂດຍສະເພາະກໍຄືບ້ານທີ່ມີບັນຫາທີ່ນອນໃນເຂດພູຄອຍຊູຈຳເປັນ ຈະຕ້ອງໄດ້ມີຫຼັກການໝາຍຄືນໃໝ່. ເຊິ່ງດິນຕອນໃດທີ່ມີບັນຫາແມ່ນຈະມອບໃຫ້ແກ່ກົມກວດກາຊັບພະຍາກອນໄດ້ແກ້ໄຂນັ້ນເອງ. ສຳລັບດິນຕອນໃດບໍ່ມີບັນຫາແມ່ນຮັບຮູ້ສິດ ແລະ ມີການອອກແບບ ຫຼື ອອກໃບຕາດິນໃຫ້. ໃນໂອກາດດຽວກັນນັ້ນ, ທຸກໆພາກສ່ວນທີ່ເຂົ້າຮ່ວມກໍໄດ້ຕິດຕາມເບິ່ງບັນດາກິດຈະກຳພາຍໃນແຫຼ່ງທ່ອງທ່ຽວຂຸນກອງແລງນຳຕື່ມອີກ, ທ່ານຜູ້ຊົມ. ຫຼັງຈາກນັ້ນໃນວັນທີ 13 ຈົນໄປເຖິງວັນທີ 15 ມັງກອນ 2026 ນີ້, ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍບັນດາຫົວໜ້າກົມ ແມ່ນຈະໄດ້ເຂົ້າພົບປະກັບຄະນະນຳຂອງອົງການປົກຄອງແຂວງ ແລະ ປະຊຸມປຶກສາຫາລືຊຸກຍູ້ຕິດຕາມວຽກງານຮ່ວມກັບພາກສ່ວນທີ່ກ່ຽວຂ້ອງ ແລະ ອົງການປົກຄອງແຂວງ, ປະຊຸມປຶກສາຫາລືກ່ຽວກັບໂຄງປະກອບຂອງການຈັດຕັ້ງ ແລະ ບຸກຄະລາກອນ ສຳລັບກອງອຸທິຍານແຫ່ງຊາດນາກາຍນ້ຳເທີນ ແລະ ອຸທິຍານແຫ່ງຊາດຫີນໜາມໜໍ່. ນອກຈາກນັ້ນຍັງຈະໄດ້ລົງຢ້ຽມຢາມພາກສະໜາມເຂດຂອງໂຄງການ ຢ່າງເຊັ່ນ ລົງໄປຢ້ຽມຢາມບ້ານເປົ້າໝາຍຂອງໂຄງການ, ໄປຮັບຮູ້ສິດການອອກໃບຕາດິນຢູ່ທີ່ເມືອງໄຊບົວທອງ, ຮັບຟັງການລາຍງານ ແລະ ຢ້ຽມຢາມຫ້ອງວ່າການຂອງອຸທິຍານແຫ່ງຊາດທີ່ຫີນໜາມໜໍ່ ເມືອງບົວລະພາ, ແລ້ວໄປກວດກາພາກສະໜາມເຂດພັດທະນາໂຄງການເຂດຫຼັງຄັງ ເມືອງບົວລະພາ. ຫຼັງຈາກນັ້ນຍັງຈະໄດ້ລົງໄປຢ້ຽມຢາມເຂດອຸທິຍານແຫ່ງຊາດນາກາຍນ້ຳເທີນ, ໂດຍໄດ້ຂີ່ເຮືອທ່ຽວຊົມເບິ່ງທຳມະຊາດຕາມລ່ອງນ້ຳ ແລະ ຍ່າງປ່າເຂດປ່າໄມ້ຮິງຊຳ ແລະ ກໍໄດ້ເດີນທາງຈາກເຂດປ່າໄມ້ຮິງຊຳກັບເມືອງນາກາຍນັ້ນເອງ. ອັນນີ້ກໍຖືໄດ້ວ່າເປັນແຜນການຂອງການຕິດຕາມຊຸກຍູ້ວຽກງານຕ່າງໆ ຢູ່ໃນຂອບເຂດ ຢູ່ທີ່ຂຸນກອງແລງ ແລະ ກໍສະຖານທີ່ທ່ອງທ່ຽວຕ່າງໆ ທີ່ຈະໄດ້ມີການພັດທະນາໃຫ້ດີຂຶ້ນເປັນກ້າວໆ ເພື່ອໃຫ້ເປັນທີ່ປະຈັກຕາຫຼາຍຂຶ້ນ. ໃນຄ່ຳວັນທີ 12 ມັງກອນ 2026 ນີ້, ທ່ານ ແກ້ວວິໄລ ໄຊຍະບຸດ ເຈົ້າເມືອງເມືອງທ່າແຂກ ແລະ ທ່ານ ໄພວັນ ບູລົມ ຫົວໜ້າຫ້ອງວ່າການເມືອງທ່າແຂກ ພ້ອມກັບຄະນະ ໄດ້ລົງເຄື່ອນໄຫວຕິດຕາມການປູທາງເບຕົງພາຍໃນເມືອງທ່າແຂກ, ເຊິ່ງວ່າການລົງເຄື່ອນໄຫວຕິດຕາມໃນຄັ້ງນີ້ ແມ່ນຈະໄດ້ລົງຢູ່ສາມຈຸດ ກໍຄື ຈຸດທີໜຶ່ງ ແມ່ນຢູ່ທີ່ບ້ານສຸກສະຫວັນ ປູທາງເບຕົງ ຄວາມກວ້າງ 4 ແມັດ, ຄວາມຍາວແມ່ນ 402 ແມັດ, ຄວາມໜາແມ່ນ 13 ຫາ 15 ຊັງຕີແມັດ. ຈຸດທີສອງ ແມ່ນຈາກທາງບ້ານໂພນສະອາດ ປູທາງເບຕົງ ຄວາມກວ້າງແມ່ນ 4 ແມັດ, ຄວາມຍາວ 900 ແມັດ, ຄວາມໜາແມ່ນ 13 ຫາ 15 ຊັງຕີແມັດ ແລະ ຈຸດທີສາມ ແມ່ນຈາກທາງບ້ານທ່າແຂກເດືອ ຈະປູເປັນທາງເບຕົງ ຄວາມກວ້າງ 4 ແມັດ, ຄວາມຍາວ 220 ແມັດ, ຄວາມໜາຢູ່ທີ່ 12 ຫາ 15 ຊັງຕີແມັດນັ້ນເອງ. ເຊິ່ງຈະໄດ້ເລີ່ມລົງມືກໍ່ສ້າງແຕ່ວັນເສົາ ແລະ ກໍວັນອາທິດເທົ່ານັ້ນ, ເລີ່ມຕັ້ງແຕ່ວັນທີ 10 ຂອງເດືອນ ຂໍອະໄພເນາະ, ເລີ່ມຕັ້ງແຕ່ວັນທີ 10 ຈົນໄປເຖິງວັນທີ 11 ຂອງເດືອນມັງກອນ 2026 ນັ້ນເອງ. ແລະ ກໍສຳລັບການລົງເຄື່ອນໄຫວຕິດຕາມການປູທາງເບຕົງໃນຄັ້ງນີ້, ທ່ານເຈົ້າເມືອງຍັງໄດ້ນຳສະເໜີພາກສ່ວນທີ່ກ່ຽວຂ້ອງ ຈົ່ງສືບຕໍ່ໃນການຊຸກຍູ້ສົ່ງເສີມການມີສ່ວນຮ່ວມຂອງສັງຄົມ ແລະ ຈົ່ງໄດ້ຂຸ້ນຂ້ຽວເອົາໃຈໃສ່ຈັດຕັ້ງປະຕິບັດໃຫ້ສຳເລັດຕາມກຳນົດການທັນເວລາ, ທັງຖືກຕ້ອງຕາມຫຼັກວິຊາການ, ມາດຕະຖານການກໍ່ສ້າງທີ່ມີຄຸນນະພາບນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນການຕິດຕາມເຄື່ອນໄຫວຂອງການສ້ອມແປງເສັ້ນທາງ ຫຼື ປູທາງເບຕົງພາຍໃນເມືອງທ່າແຂກນັ້ນເອງ, ທ່ານຜູ້ຊົມ. ທັງໝົດຂ້າພະເຈົ້າກໍຕ້ອງຂໍຂອບໃຈຂໍ້ມູນຂ່າວຄັ້ງນີ້ຈາກໂຄສະນາຂ່າວສານຂອງເມືອງທ່າແຂກ. ບັນດາທ່ານທີ່ເຄົາລົບ, ຍັງຈະນຳພາທຸກທ່ານນັ້ນຕິດຕາມເບິ່ງອີກໜຶ່ງຂໍ້ມູນຂ່າວຂອງທາງການນຳເມືອງຊະນະສົມບູນ ກໍໄດ້ມີການເຄື່ອນໄຫວອວຍພອນພະນັກງານບຳນານ ອະດີດການນຳຂອງເມືອງ ເນື່ອງໃນໂອກາດປີໃໝ່ສາກົນ 2026 ນີ້. ໃນຄ່ຳວັນທີ 12 ມັງກອນ ປີ 2026 ການນຳຂອງເມືອງຊະນະສົມບູນ ເຊິ່ງນຳໂດຍທ່ານ ສຳລານ ອ່ອນໄຊວຽງ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກວດກາພັກເມືອງ, ຫົວໜ້າຄະນະກວດກາລັດເມືອງ ພ້ອມດ້ວຍຄະນະ ໄດ້ເຄື່ອນໄຫວອວຍພອນພະນັກງານບຳນານ ອະດີດການນຳຂອງເມືອງ, ໃນນັ້ນປະກອບມີ ທ່ານ ທິດຄຳ ດວງມະນີ ອະດີດຄະນະປະຈຳພັກເມືອງ, ອະດີດຫົວໜ້າກອງບັນຊາການທະຫານເມືອງ, ທ່ານ ບຸນໄຊ ແກ້ວມຸງຄຸນ ອະດີດຄະນະປະຈຳພັກເມືອງ, ອະດີດຫົວໜ້າຄະນະໂຄສະນາອົບຮົມເມືອງ ແລະ ທ່ານນາງ ສະເພົາທອງ ຫວ່ານທະວີວອນ ອະດີດຄະນະປະຈຳພັກເມືອງ, ອະດີດປະທານກວດກາພັກລັດເມືອງນັ້ນເອງ. ໃນໂອກາດເຄື່ອນໄຫວອວຍພອນຄັ້ງດັ່ງກ່າວນີ້ ກໍໄດ້ມອບເປັນກະຕ່າຂອງຂວັນໃຫ້ແກ່ພະນັກງານບຳນານ ອະດີດການນຳຂອງເມືອງ, ພ້ອມທັງໄດ້ກ່າວສະແດງຄວາມຮູ້ບຸນຄຸນ, ຄຸນງາມຄວາມດີ ທີ່ບັນດາທ່ານໄດ້ປະກອບສ່ວນສຸມທຸກກຳລັງແຮງ, ສະຕິປັນຍາ, ຄວາມຮູ້ຄວາມສາມາດໃສ່ກັບວຽກງານຂອງພັກຂອງຊາດ, ກໍຄືນຳພາຊີ້ນຳເຮັດໃຫ້ເມືອງຊະນະສົມບູນ ແຂວງຈຳປາສັກ ມີການພັດທະນາໃນໄລຍະທີ່ຜ່ານມາ. ພ້ອມດຽວກັນນັ້ນກໍຖືເອົາໂອກາດອວຍພອນໄຊອັນປະເສີດຕໍ່ບັນດາພະນັກງານບຳນານ ອະດີດການນຳຂອງເມືອງ ເນື່ອງໃນໂອກາດປີໃໝ່ສາກົນ ຄ.ສ. ປີ 2026 ນີ້ຕື່ມອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດທີ່ທາງຄະນະໄດ້ເຂົ້າຮ່ວມໃນການອວຍພອນ. ເຊິ່ງໃນນີ້ເນາະ ປະທານສະຫະພັນກິລາແລ່ນລານຄົນພິການແຫ່ງຊາດລາວ ພ້ອມທີ່ຈະມອບເງິນໂບນັດກ້ອນໃຫຍ່ ເພື່ອອັດສີດຫຼຽນຄຳໃຫ້ແກ່ທັບນັກກິລາແລ່ນລານຄົນພິການແຫ່ງຊາດລາວ ໃນງານມະຫະກຳກິລາຄົນພິການອາຊຽນ ຫຼື ອາຊຽນພາຣາເກມ ຄັ້ງທີ 13 ຢູ່ທີ່ນະຄອນລາຊະສີມາ ປະເທດໄທ ໃນລະຫວ່າງວັນທີ 20 ແລະ ວັນທີ 27 ມັງກອນ 2026 ນີ້. ແລະ ໃນນັ້ນ ທ່ານ ວັດທະນະໄຊ ລາຊະວົງສິງ ປະທານສະຫະພັນກິລາແລ່ນລານຄົນພິການແຫ່ງຊາດລາວ ໄດ້ໃຫ້ສຳພາດ ຕໍ່ສື່ມວນຊົນເມື່ອບໍ່ດົນທີ່ຜ່ານມານີ້ວ່າ ປີນີ້ຈະສົ່ງນັກກິລາແລ່ນລານຄົນພິການລາວເຂົ້າຮ່ວມການແຂ່ງຂັນງານອາຊຽນພາຣາເກມຄັ້ງທີ 13 ຢູ່ທີ່ປະເທດໄທ ຈຳນວນຫ້າຄົນ ເປັນຍິງໜຶ່ງຄົນ ຈາກທັງໝົດແມ່ນ 11 ລາຍການດ້ວຍກັນ. ໃນໄລຍະຂອງການກະກຽມນັກກິລາທຸກຄົນ ແມ່ນຈະໄດ້ມີການເກັບຕົວ, ຝຶກແອບ, ຝຶກຊ້ອມ, ແມ່ນມີຄວາມຟິດເຕັມຮ້ອຍສົມບູນແບບ, ເຊິ່ງສືບເນື່ອງມາຈາກງານກິລາຄົນພິການແຫ່ງຊາດທີ່ຫາກໍສຳເລັດໄປໃນເມື່ອບໍ່ດົນທີ່ຜ່ານມາ, ເຮັດໃຫ້ທຸກຄົນນັ້ນມີຄວາມແຂງແກ່ນ, ມີກຳລັງໃຈ ແລະ ມີສຸຂະພາບຈິດທີ່ດີ, ເຊິ່ງເຮັດໃຫ້ສະຫະພັນແລ່ນລານຄົນພິການແຫ່ງຊາດລາວພວກເຮົາ ແມ່ນມີກຳລັງໃຈ ແລະ ມີຄວາມໝັ້ນໃຈ ນັກກິລາຈະສາມາດຄວ້າໂອກາດຄວາມຫວັງທີ່ຈະສູ້ຊົນສ້າງຜົນງານໃຫ້ເປັນຄັ້ງປະຫວັດສາດ ໃນການຄວ້າໜຶ່ງຫຼຽນຄຳໃຫ້ກັບທັບນັກກິລາຄົນພິການລາວ ໃນການເຂົ້າຮ່ວມງານດັ່ງກ່າວນັ້ນເອງ. ແຕ່ວ່າເຖິງຢ່າງໃດກໍດີ, ຂໍສະແດງຄວາມຂອບໃຈເປັນຢ່າງສູງມາຍັງການນຳຂອງພັກ ແລະ ລັດ ທີ່ບໍ່ເຄີຍຖິ້ມເຄີຍປະ ໃຫ້ການສະໜັບສະໜູນສົ່ງເສີມທັບນັກກິລາຄົນພິການ ກໍຄືກິລາແລ່ນລານຄົນພິການຕະຫຼອດມາ ແລະ ຂໍຝາກເຖິງພໍ່ແມ່ພີ່ນ້ອງຊາວລາວຮ່ວມເປັນກຳລັງໃຈ ຊ່ວຍຊົມຊ່ວຍເຊຍເປັນກຳລັງໃຈໃຫ້ແກ່ນ້ອງໆນັກກິລາ. ສ່ວນຕົວຂ້າພະເຈົ້າກໍຂໍເປັນກຳລັງໃຈໃຫ້ແກ່ນັກກິລາແລ່ນລານຄົນພິການລາວທຸກໆຄົນ ໃຫ້ສູ້ຊົນສ້າງຜົນງານເຂົ້າຮອບເລິກໆ ກໍຄືຍາດໃຫ້ໄດ້ຫຼຽນໃດຫຼຽນໜຶ່ງມາສູ່ປະເທດລາວຂອງພວກເຮົາ. ຫາກວ່າສາມາດຍາດໄດ້ຫຼຽນຄຳ, ຂໍຮັບປະກັນວ່າຈະໃຫ້ເງິນໂບນັດຜົນງານຫຼຽນຄຳຫຼຽນລະ 50 ລ້ານກີບນັ້ນເອງ. ແລະ ນີ້ຄືບົດສຳພາດຂອງທ່ານ ວັດທະນາໄຊ ລາຊະວົງສິງ ເນາະທ່ານຜູ້ຊົມ. ແລະ ພ້ອມດຽວກັນນັ້ນ, ໃນຂະນະທີ່ທ້າວ ບຸນເພັດ ເທບນິດາ ນັກກິລາແລ່ນລານຄົນພິການລາວ ກໍໄດ້ມີການບອກວ່າ ໃນການຝຶກຊ້ອມຄັ້ງນີ້ ພວກເຮົາໄດ້ມີການກຽມຕົວມາດີຫຼາຍ, ໂດຍສະເພາະພວກເຮົາໄດ້ມີເວລາເຂົ້າຮ່ວມໃນການຝຶກຊ້ອມຫຼາຍຂຶ້ນ ແລະ ກໍໄດ້ຕໍ່ເນື່ອງກັບງານກິດຈະກຳຄົນພິການແຫ່ງຊາດທີ່ຜ່ານມາ, ເຮັດໃຫ້ພວກເຮົາມີຄວາມພ້ອມຢ່າງເຕັມຮ້ອຍ ໃນນາມນັກກິລາຄົນລາວ ຫຼືວ່າໃນນາມນັກກິລາຄົນພິການແຫ່ງຊາດລາວ, ພວກເຮົາມີຄວາມພາກພູມໃຈ ແລະ ດີໃຈທີ່ທາງການນຳພັກ ແລະ ລັດໄດ້ເຫັນເຖິງຄວາມສຳຄັນຂອງພວກເຮົາໃນການເຂົ້າຮ່ວມແຂ່ງຂັນໃນຄັ້ງນີ້. ນອກຈາກການແຂ່ງຂັນແລ້ວ, ພວກເຮົາຍັງຈະໄດ້ນຳເອົາວັດທະນະທຳລາວໄປເຜີຍແຜ່ ແລະ ແລກປ່ຽນບົດຮຽນນຳບັນດາຊາດໃນອາຊຽນດ້ວຍກັນອີກດ້ວຍ. ແຕ່ແນວໃດກໍຕາມ, ໃນໄລຍະຂອງການຝຶກຕົວ ຫຼືວ່າຝຶກແອບ, ຝຶກຊ້ອມ, ແນ່ນອນພວກເຮົາແມ່ນພົບກັບຄວາມຫຍຸ້ງຍາກຫຼາຍດ້ານ, ໂດຍສະເພາະສະໜາມທີ່ບໍ່ແມ່ນສະໜາມຂອງນັກກິລາຄົນພິການ. ອີກດ້ານໜຶ່ງ, ຫາກວ່າພາກສ່ວນໃດທີ່ວ່າມີເງື່ອນໄຂ, ກໍມາປະກອບສ່ວນຊ່ວຍສະໜັບສະໜູນອາຫານການກິນໃຫ້ແກ່ນັກກິລາ ເພື່ອເປັນກຳລັງໃຈໃຫ້ກັບພວກເຮົາໄດ້ ແລະ ພວກເຮົາຈະພະຍາຍາມສູ້ຊົນຍາດໃຫ້ໄດ້ເຖິງໄຊຊະນະ